ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງອານາເນາະ. ມື້ນີ້ກະເປັນມື້ປົງເດີພີ່ນ້ອງເດີ ປົງສົບແມ່ນາສີເນາະ. ຍ້ອນຫຼັງກ່າວມາໃຫ້ຄວາມທີ່ວ່າ ມື້ນີ້ກໍຊິເປັນມື້ແຖຫົວຂອງຂ້ອຍອານາພີ່ນ້ອງເອີຍ. ທຸກບໍ່ ນະລົກແບບໃດ ອະເວຈີ ແຖຫົວບວດເນາະ ນິບພານແບບໃດເນາະ. ໂອເຄພີ່ນ້ອງ ເຂົ້າໄປເບິ່ງບັນຍາກາດລອບໃນເນາະ. ບັນຍັດທຳໄວ້ໃນພົມມາເນາະ ກໍໄດ້ເນາະ ຊັ້ນພົມເນາະ ກໍໄດ້ ຈົນມະຫາພຸ້ນແຫຼະ ມະຫາພົມ ເທວະດາມະຫາພົມ ຄົນເຮົາທີ່ເປັນມະນຸດມະນາຖືສິນຫ້ານີ້ ບັນລຸໄດ້ສ່ຳນີ້ກະເກີດ ບາດແລ້ວເດີພີ່ນ້ອງເດີ ຈັກໜ້ອຍກໍເຮົາກໍໄປຕັດໄມ້ລຽນລຳເນາະ. ເວົ້າງ່າຍໆກໍໄມ້ກອງພອນແຫຼະພີ່ນ້ອງ ທີ່ຈູດ ຈູດສົບແມ່ແລ້ວເນາະ. ເພິ່ນຍັງໃຫ້ໄວ້ຢູ່ເດ້ ອະລິຍະສັດສີ່ມັກມີອົງ ສະບາຍດີເດີ ສຳມາວາຈາ ຕອນນີ້ກໍນັ່ງກັບຫຼານລູກເທົ່າດີຕອນນີ້ ລູກສາວສັງລີເດີພີ່ນ້ອງ. ແມ່ນແຫຼະ ສຳມາສະຕິ ສຳມາສະມາທິ ມີພວກນີ້ເນາະ ກໍໄດ້ສົມບູນ ມາຜູ້ດຽວເນາະ. ອະນິບພານເປັນທີ່ຕັ້ງຂອງເຮົາເນາະ ກໍໄດ້ ອັນກໍເກີດເນາະ ກໍໄດ້ເນາະ. ມື້ນີ້ພີ່ນ້ອງເອີຍ ສາທຸ ສາທຸ ເອຕານິ ພັດຕານິ ມະຍັງ ພັນເຕ ພິກຂຸສັງຄາ ວະເທສາ ມັງຄະລັງ ຍາຈາ ລູກກົກເພິ່ນ ລູກກົກເທົ່າດີ ດັກຈ່ອຍເນາະ ດັກຈ່ອຍ. ສາທຸ ລູກຫຼານມາເອົາພາເຂົ້າເດີ ເດີ ມາເອົາພາເຂົ້າກໍໄດ້ ຍົກຍໍອອກ ເພາະວ່າພໍ່ແມ່ຄູບາອາຈານທີ່ກັບວັດເນາະ ກໍໄດ້ເນາະ ຜູ້ຂ້າກໍຊິໄດ້ແນະນຳຕື່ມ ຂໍໄມ້ນີ້ໄວ້ເດີ ກໍໄດ້ເດີ ຢ່າຟ້າວເອົາຂຶ້ນ. ໂດຍ ຜູ້ຂ້າກໍຊິຄ່ອຍອະທິບາຍເປັນໄລຍະໄລຍະ ເພື່ອໃຫ້ລູກຫຼານເຂົ້າໃຈ ບາງເທື່ອເຂົ້າມາເອົາລູກ. ໂອເຄພີ່ນ້ອງເອີຍ ມາຜູ້ດຽວບໍ່ນາງ? ມາກັບນ້າສາວ. ໃຫ້ຈາກຂອງກ່ອນກໍໄດ້ ສອງສາມຄົນກັບນ້າສາວ. ໂອເຄພີ່ນ້ອງ ສາວເອົາເຂົ້າໄປໃຫ້ລາວກິນ. ຕຽມເນາະ ກໍໄດ້ ຕຽມຄົນໄປກໍ່ເນາະ ກໍໄດ້ເນາະ ກໍ່ກອງພອນ ສອງມາແລ້ວກະຕຽມການບວດເນາະ ກໍໄດ້ເນາະ ເພື່ອອຸທິດເປັນກຸສົນເນາະ ກໍໄດ້ ເຖິງແມ່ນ 2 ຊົ່ວໂມງ ຫຼື 3 ຊົ່ວໂມງກໍຍັງດີ ກໍໜ້ອຍ ບຳເພັນພຽນຢູ່ໃນອານາປານະສະຕິເນາະ ກໍໄດ້ເນາະ ຢູ່ໃນລົມຫາຍໃຈ ມີຫຍັງກະຢ່າເນາະ ກໍໄດ້ເນາະ ເຮົາຕັ້ງກົກຕັ້ງເຄົ້າ ຜູ້ຂ້າກໍຊິບໍ່ໄດ້ເວົ້າຫຼາຍເນາະ ກໍໄດ້ ເພາະປະຢັດອັນນ່າແບັດຂອງອັນກະຈາຍສຽງເນາະ ກໍໄດ້ເນາະ. ນັ້ນແຫຼະກໍໜ້ອຍ ກໍມີສາກໄວ້ໂລດແຫຼະກໍໜ້ອຍ ມີຢູ່ໄຟຟ້າ ກໍມີເຄື່ອງສາກເນາະ ກໍໄດ້ເນາະ ຢ້ານມັນສຸດສວຍໄປ ວ່າຊິວ່າ ໂອ້ຍ ວ່າເປັນວຽກແລ້ວ ພັດບໍ່ໄດ້ເດ້ກໍໜ້ອຍ. ໂດຍ ໂດຍ ລູກຊາຍເດີພີ່ນ້ອງເນາະ. ໂດຍ ໄດ້ກໍໜ້ອຍ ໄດ້ຢູ່ກໍໜ້ອຍ ພໍສຽບແລ້ວກໍເດັກນ້ອຍບໍ່ພາພື້ນດອກ ເພາະວ່ານຳພໍ່ແມ່ຄູອາຈານທີ່ນັ່ງຢູ່ນີ້ກໍຊິເອົາມາສາກຢູ່ໃນ ໂດຍ ໄດ້ກໍໄດ້ ໂດຍ ໄດ້ກໍໄດ້ ເປັນທີ່ລະລຶກໄວ້ບໍ່? ເພາະວ່າສາກ ທັງສາກທັງເຫຼົ້າ ໂດຍ ມື້ນີ້ເປັນມື້ປົງພີ່ນ້ອງ ແຂກຄົນມາຫຼາຍນະ ກິນເຂົ້າກິນນ້ຳກ່ອນເນາະ ຈັ່ງຊິໄປປ່າເດີພີ່ນ້ອງເດີ. ບັນຍາກາດຫຼັງຄົວເດີພີ່ນ້ອງ. ເຫັນບໍ່ລະ ຈັ່ງສະໜຸກສະບາຍ ເຮັດນຳບ້ານນຳເມືອງ. ແລ້ວລອບນີ້ນະກໍຈົບແລ້ວ. ລູກສາວດຽວກໍຄູນ ຄົນມີບຸນ. ບໍ່ເຂົ້າ ກິນເຂົ້າເດີພີ່ນ້ອງ. ທາງຄະນະບໍ່ໄດ້ໄປເດີ ຍັງຊິຖ້າບວດຢູ່. ບວດຕິເລະ ບວດບໍ່? ມີດອກ ມີດອກ ບວດ. ລູກສາວເດີພີ່ນ້ອງເດີ ລູກແມ່ຊີ ເປັນເອື້ອຍຂອງການາເນາະ ມານີ້ ຢູ່ນໍເວ ແລ້ວກໍມາຮອດມື້ວານເດີພີ່ນ້ອງ. ສາວເປ້ຍຄົນງາມນະ. ໄປແຖຫົວເດີພີ່ນ້ອງ ການາຊິຂີ່ລົດໄປຕາມຫຼັງ ລົດຈັກຕາມຫຼັງ ຊ່ອຍວຽກຢູ່ນີ້ກ່ອນ ມັນຫຼາຍຫົວແລ້ວຢູ່. ເອົາ ຫຼາຍໆ ມັນໜັກ. ນຊ່ອຍກັນ ຊ່ອຍ ນີ້ ລູກສາວຊ່າງລີ້ເດີພີ່ນ້ອງເດີ ເພິ່ນມາຊ່ອຍວຽກນຳ. ໂຕເມືອແລ້ວລະ. ເຈົ້າຢູ່ວຽກ ຊ່ອຍວຽກຫຍັງກ່ອນ? ບໍ່ ເອົາຖາມນະ ເຈົ້າຮຽນຮອດ ປໍໃດລະ? ປໍ 4. ອໍ ປໍ 4 ປີໜ້າກໍ ປໍ 5. ອໍ ໂອເຄ ໂອເຄ. ແຕ່ຄອບຄົວເຂົາແຕກແຍກກັນເລີຍນະພີ່ນ້ອງເນາະ. ເຈົ້າເອື້ອຍກົກບໍ່ລະ? ນ້ອງເຈົ້າມີໃຜແດ່? ນ້ອງເຈົ້າ ສາມຄົນ. ເອົາ ກໍຈົນລືມຊື່ຫຼານເບິດລະພີ່ນ້ອງ ບໍ່ໄດ້ໄປແວະດົນໂພດ. ນ້ອງອຸ້ຍ 21. ໃຜລູກນ້ອງຫຼ້າ? ບໍ່ ນ້ອງຫຼ້າເຈົ້ານະ? ເອົາຕົວນີ້ ເອົາຕົວນີ້ 21 ນັ້ນສະເພາະ ເຈົ້າ ແລ້ວກໍໃຜ? 21 ແລ້ວໃຜ? ນາງອຸ້ຍ ຜູ້ໜຶ່ງອີກ ວິວ ລ້ານ ນ້ອງລ້ານວິວເນາະ ນ້ອງລ້ານວິວແລ້ວ. ແມ່ເຈົ້າໄດ້ລູກອີກຜູ້ໜຶ່ງບໍ່? ກຸງເທບ. ອໍ ຢູ່ກຸງເທບເດີ ເພິ່ນເລີຍບໍ່ຈື່ນ້ອງເພິ່ນອີກຄົນພີ່ນ້ອງເອີຍ. ເພິ່ນກໍມາຊ່ອຍລະ ຊ່ອຍວຽກ ຄົນນ້ຳຄົນໃນລະ ເບິ່ງໂຕະເບິ່ງຫຍັງເດີ ເສີບເອົາອາຫານ. ມັນບໍ່ມີ ຖືມີເນາະ. ຫຼານພີ່ນ້ອງ ອັນນີ້ກໍຫຼານລູກນ້ອງໃຫຍ່ນີ້. ໂອເຄນະພີ່ນ້ອງ ໂອເຄ ຊ່ອຍວຽກຊ່ອຍງານຍ່າ ແລ້ວຍັງຊິໃຫ້ເງິນຢູ່ເດີຫຼາເດີ ຂາຍຂະໜົມໃຫ້ຍ່າໃຊ້. ບວດບໍ່? ບໍ່ບວດກໍຊ່ອຍວຽກຢູ່ນີ້ແຫຼະ. ບວດຂາວນະ ແມ່ຍິງຫາບວດຊີເດີພີ່ນ້ອງເດີ. ຄະນະນັ້ນໄດ້ແທ້ຫົວ ບວດເປັນຈົວ. ເພິ່ນກໍບວດເດີພີ່ນ້ອງ. ແລ້ວມີແຕ່ໄປກ່ອນ ເປັນ ມີແຕ່ເມືອກ່ອນຫວາ ຍັງຫຼາຍຫົວຢູ່. ຈັດງານ ຈັດຫຍັງ ຈັດແຕ່ງ. ບໍ່ໄດ້ ກຳລັງໄປລົດເຈົ້ານະ ໄປ ກຳລັງວຸ້ນດ່ວນ ໄປລົດເດັ່ນມຶງນະ ໄປກັບໄອ້ເພັນນີ້ເດັ່ນ ໄປກັບໄອ້ເພັນນີ້. ເປົາກໍເມືອບໍ່? ເລື້ອຍ ເອົາລົດໃຫຍ່ບໍ່ເມືອ? ເອົາລົດໃຫຍ່ເລີຍເນາະເມືອເນາະ. ເອົາລົດໃຫຍ່ເມືອກໍໄດ້ ເອົາລົດໃຫຍ່ເມືອ ເອົາໄວ້ກະແຈລົດແນວກໍໄດ້. ໂອ້ໂຫ ພີ່ນ້ອງ ເອົາທີລະກະແຈມາພີ່. ສະບາຍດີວ່າລຸງ. ຜົມເດີ ເພິ່ນບໍ່ເອົາເງິນເອົາຄຳນຳເນາະ ນີ້ເຂົາເວົ້າ ຄືວ່າທຳບຸນທຳຫຍັງໄປ ທຳໂມທະນາບຸນ ທຳໂມທະນາບຸນ. ສ້າງຫົວເສັດຮຽບຮ້ອຍແລ້ວ ເຮົາກໍໄດ້ມາຫົວປຽກ ຫົວປຽກເປັນເປັນຟອງ ທີ່ນັ້ນແຫ້ງ ເຮົາທາແລ້ວມັນຊິເຄືອບແບບວ່າ ມັນບໍ່ໄດ້ເປັນເກັດເປັນຂາວນະ ເວລາ ທາຫຍັງເກາະ? ໄນໂຊໂລຫັ້ນເດ້. ຊື້ຢູ່ໃສ? ຮ້ານຂາຍຢາເອີ້ນຫຍັງ? ຮ້ານຂາຍຢາ ພວກຂາຍຢາ ຊອງ 5,000 ຫຼືວ່າ 7,000. ໄນໂຊໂລບໍ? ຊອງດຽວກໍທາໄດ້ເປັນ 10 ຄົນ. ຊື້ຈັກສອງຊອງ. ຊິໂດນນ້ຳມັນອອຍບໍ່ໄດ້ບໍ? ນ້ຳມັນອອຍ ນ້ຳມັນອອຍມັນຊິຍ້ອຍເດ້ ມັນຊິໄຫຼເດ້. ໄຫຼບໍ? ນ້ຳມັນອອຍຫາ ຖ້າແນວວ່າທາໜ້ອຍມັນກໍປົກປິດບໍ່ໄດ້. ນ້ຳມັນອອຍດີໆ ຖ້າແນວວ່າທາຫຼາຍມັນພັດເຫຍື່ອຍນະ ນ້ຳມັນອອຍນະ ເພາະມັນຊິ ຫົວບໍ່ແຫ້ງ ມັນແບບວ່າງ່າຍໆ ກໍມັນເຮັດໃຫ້ຄືຫົວເປື້ອນຫັ້ນນະ ຄົນບໍ່ໄດ້ສະຜົມໃສ່ນ້ຳມັນອອຍ. ອັນໄນໂຊໂລມັນຊິ ຂ້າລັງແຄໂດຍສະເພາະບໍ? ແມ່ນໆ ມັນຂ້າລັງແຄໂດຍສະເພາະ ມັນຊິແບບ ມັນເປັນກຳຈັດເຊື້ອລາໂດຍສະເພາະເດ້ ມັນເປັນຢາເດ້ໂຕນີ້ນະ ຮັກສາຜິວໂດຍສະເພາະ. ແຕ່ມັນກໍຊ່ອຍເຮົາໄດ້ ບາງເທື່ອເຮົາທາມັນແລ້ວມັນເຮັດໃຫ້ຜິວເຮົາລຽບຫັ້ນນະ. ແລ້ວມີເຮົາມາຂາຍຢູ່ເຮືອນລາວຫັ້ນແຫຼະ ເຮືອນເພັດຫັ້ນແຫຼະ. ມີບໍ່? ມີ ເຮົາມາຂາຍ ມັນບໍ່ເບິດໄດ໋. ພີ່ນ້ອງ ແທ້ຜົມເລີຍເດີພີ່ນ້ອງເດີ. ຕຽມຊິບວດແລ້ວເນາະ. ຂອບມົກຂອບໃຈຊ່າງເພິ່ນຫຼາຍໆ ທີ່ບອກເອົາເງິນເອົາຄຳນຳ ໂມທະນາບຸນໄປນຳເນາະ. ກໍຂໍໃຫ້ເພິ່ນຈະເລີນຈະເລີນເນາະ ພີ່ນ້ອງເນາະ. ລູກຄ້າໄຫຼມາເທມາ. ໝາຍເຖິງວ່າມັນຈະກິນເຫັດບໍ່ ຫຼືວ່າຫຍັງປະມານນີ້ບໍ່. ຕົວບວດບັດນີ້ ຄລິບນີ້ກໍລາໄປກ່ອນເດີ ບາຍບາຍພີ່ນ້ອງ ຜູກແຂນລະ.